ເຫັນບໍ່? ຢູ່ໃນປະເທດລາວ 75 ເຖິງ 1980 ນຳລະບອບຄອມມິວນິດ ນຳດ້ານລົບເລກ 9 ພີ່ນ້ອງ ໂຮງພະຍາບານດ້ານລົບເລກ 9 ຂ້າພະເຈົ້າຢູ່ຫັ້ນ ກຳພະແນກພາຍນອກກັບພະແນກຫ້ອງຜ່າຕັດ ຂ້າພະເຈົ້າຢູ່ຫັ້ນ ຂ້າພະເຈົ້າເປັນຮອງຫົວໜ້າພະແນກພາຍນອກ ພີ່ນ້ອງ ຮອດ 1980 ຈັ່ງໄດ້ໜີ. ຮູ້ຈັກຄອມມິວນິດ ກິນນຳຄອມມິວນິດ ນອນນຳຄອມມິວນິດ ຮູ້ຈັກມັນດີ. ເຂົາບໍ່ມີຄວາມຮູ້ ອ່ານຕົວໜັງສືກໍບໍ່ເປັນ ເຈົ້ານາຍຜູ້ໃຫຍ່ກໍມີແຕ່ທິດແຕ່ຈານແຕ່ລຸງ ລຸງນັ້ນລຸງນີ້ ມັນບໍ່ໄດ້ມີຄວາມຮູ້ ອ່ານຕົວລາວກໍຍັງບໍ່ຂອດ ລາງຄົນນະ ມັນຊິເອົາຄວາມຄິດມາແຕ່ໃສ? ທີ່ມັນລອດມາໄດ້ທຸກມື້ນີ້ນະ ມັນລຸ້ນນ້ອງພວກຂ້າພະເຈົ້າ ຫຼືລຸ້ນໝູ່ພວກຂ້າພະເຈົ້ານີ້ ຊ່ອຍພວກມັນໃດ ຊ່ອຍພວກມັນແປພາສາ ຊ່ອຍພວກມັນໃຫ້ໄດ້ເປັນສື່ສານ ທຳ HEA HSE ແມ່ນຊ່ອຍພວກມັນ. ຄົນເກົ່າຂອງພະອານາຈັກລາວຊ່ອຍພວກມັນ. ໄລ່ມາເບິ່ງ ຢູ່ໂຮງໝໍ ຢູ່ໃສກໍຕາມ ມີຄົນສະໄໝກ່ອນພຸ້ນຢູ່ ຮະ ລຸ້ນບຸນຕຽມ ເພັດສະໄໝ ລຸ້ນສຸລິ ນັນທະວົງ ລຸ້ນສຸບັນ ສິລິທິລາດ ລ້ວນແລ້ວແຕ່ຄົນເກົ່າທັງໝົດ ຊ່ອຍພວກມັນ. ທອງສຸກ ສາຍສັງຄີ ລັດສະໝີ ຄຳຜຸຍ ແພງສັກ ຈິດຕະພົງ ແມ່ນພວກນັ້ນເບິດ ຊ່ອຍພວກລາວແດງນີ້ນະ. ຊິສ້າງມາເຍອະປານໃດກໍຢ່າ ຄິດວ່າມື້ໜຶ່ງມັນຕ້ອງດັບ ຕ້ອງຈົບລົງ. ເໝືອນດັ່ງຄິວບາ ມັນຊິເປັນຄອມມິວນິດເບິດປະເທດ ຮອດເວລາມັນກໍຈົບ. ເວເນຊູເອລາຊິເປັນຄອມມິວນິດເບິດປະເທດ ຊິມັກຄອມມິວນິດເບິດປະເທດ ຕອນໂຄສະນາຊວນເຊື່ອ ສຸດທ້າຍມັນກໍຈົບລົງ. ຢູ່ອີຣານກໍຈະຈົບແບບໂຫດ ຢູ່ອີຣານ ໃນບໍ່ນານອີຣານກໍຈະຈົບຄືກັນພີ່ນ້ອງ ຄິວບາກໍຈະຈົບໄປ. ປະເທດສຸດທ້າຍໃນໂລກ ລະບອບຄອມມິວນິດກັບລະບອບສາສະໜາປະສົມກັນ ໃຊ້ຄວາມຮຸນແຮງພີ່ນ້ອງ ຈະຈົບລົງ ຈະປິດສາກລົງພີ່ນ້ອງ. ນີ້ ໂຢ ຄົນເຮົາມັນກໍມີຂີດຈຳກັດ ມີຄວາມອົດທົນໃດເນາະ. ອາຍຸ 70 ປີກວ່າປີແລ້ວ 74 ປີແລ້ວ ເຮັດໄປແມ່ມັນຫຍັງຫວາ? ຊິເອົາຫຍັງໄປຫວາ? ກິນກໍມີກິນແລ້ວຄູ່ມື້ນີ້ ຫ່ວງໃຍມັນຫຍັງກະດັກກະເດຍ ບໍ່ແມ່ນພໍ່ເຮົາຕົວະ ແມ່ນບໍ່ລະ? ແຕ່ວ່າລຸງມີພັນທະໃດ ມີພັນທະກັບລາຊະວົງ ກັບປະຊາຊົນລາວ ກັບລູກກັບຫຼານໃນປະເທດ ຈັ່ງຕັດສິນໃຈເສຍສະຫຼະໃດ. ເພາະມັນບໍ່ຮູ້ ມັນຖືຟັງແຕ່ໂຄສະນາ ພວກຄອມມິວນິດເຂົາໂຄສະນາເດ້. ປະຊາທິປະໄຕນີ້ເຂົາບໍ່ໄດ້ໂຄສະນາເດ້. ມັນຢູ່ບ່ອນນີ້ ເຂົາປ່ອຍມັນບິດເບືອນຫຼາຍໂພດ ແລະມັນຕັ້ງໃຈມາບິດເບືອນຢູ່ອາເມລິກາອີກເດ້. ສົ່ງພະມາເປັນຂະບວນມາບິດເບືອນອາເມລິການີ້ນະ. ໂອ້ຍ ສາທຸ ພໍ່ຕູ້ທຳຈັດການໃຫ້ຂ້ອຍແດ່ຊອນ ອີກບໍ່ນານດອກ ດຽວພໍ່ຕູ້ທຳລາວຈະເຮັດ ມັນຊິນ້ຳຕາຍ້ອຍ ນ້ຳຕາເຊັດຫົວເຂົ່າຫັ້ນແຫຼະ. ອ້າວ ສະໄໝນັ້ນເຈົ້າກໍຄິດເອົາຕິ ຄົນອາຍຸ 20 ປາຍປີ ຊິບໍ່ຄືກັນບໍ່ເຈົ້າກັບຂ້ອຍ? ເກີດມາມັນກໍມີຄວາມຮັກ ຄົນມາໄວໜຸ່ມໄວສາວ. ຂ້ອຍກໍບໍ່ໄດ້ໂງ່ເດ້ສະໄໝນັ້ນ ມີຄວາມຮູ້ ມີການສຶກສາເດ້. ຂ້ອຍກໍຮຽນຢູ່ລີເຊວຽງຈັນພຸ້ນໃດ໋ ຄາວນັ້ນນະ. ພາສາຝຣັ່ງເສດ ພາສາອັງກິດ ມັນກໍອ່ານໄດ້ແຕ່ພຸ້ນໃດ໋ ເວົ້າໄດ້ແຕ່ພຸ້ນໃດ໋. ອາຍຸ 12 ປີ ເວົ້າພາສາຝຣັ່ງເສດໄດ້ແລ້ວ ເລີ່ມໄດ້ເບິດແລ້ວ. ໃຫ້ຄິດເອົາ ມັນບໍ່ແມ່ນໂງ່ໃດ໋. ມາຢູ່ໃນພີ້ກໍບໍ່ໄດ້ໂງ່ແລ້ວ ແຮ່ງໄດ້ຮຽນຕໍ່ຢູ່ພີ້ ແຮ່ງໄດ້ເຫັນ ແຮ່ງໄດ້ສຳຜັດ. ດັ່ງນັ້ນມາຕົກນີ້ດີແລ້ວ ຂ້າພະເຈົ້າເອົາໜີລອດມາໄດ້. ພວກໜີມາບໍ່ໄດ້ ລູກຂ້າພະເຈົ້າສາມຄົນກໍຕ້ອງຕາຍຢູ່ໃນແຜ່ນດິນລາວ. ລູກຕາຍແລ້ວຈັ່ງໄດ້ໜີມານີ້ ຄັນລູກບໍ່ຕາຍກໍຢ້ານບໍ່ໄດ້ມາຊ້ຳອີກ. ຢ້ານອົດ ອົດ ອົດລະອົດ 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 ອົດຈົນຕາຍ. ມັນຊິບໍ່ຕາຍຈັ່ງໃດ ເງິນເດືອນບໍ່ມີ. ເງິນເດືອນຫົວໜ້າພະແນກ ຮອງພະແນກ ໄດ້ 120 ກີບ. ຂ້າພະເຈົ້າໄດ້ເງິນເດືອນ 120 ກີບ ຊື້ນົມໃຫ້ລູກກໍບໍ່ພໍ. ຕາຍອຶດຕາຍຢາກລູກຂ້າພະເຈົ້ານີ້ນະ. ບັດມາຮອດພີ້ ປາດໂທ້ ເຮືອນຂ້າພະເຈົ້າສອງສາມຕູ້ເຢັນ ທັງເທິງກໍເຕັມ ທັງລຸ່ມກໍເຕັມ ກິນໝົດ ກິນບໍ່ໝົດກໍເທຖິ້ມ. ເສຍດາຍລາງເທື່ອ ຊື້ພິດຊາມາສອງຖາດ ກິນສອງສາມປ່ຽງ ເຂົາຖິ້ມແລ້ວ. ເສຍດາຍ ໄປເກັບກິນພໍ່ເຖົ້າ. ຫຼານຂ້າພະເຈົ້າມັນກິນຟຸມເຟືອຍເດ້ ມັນບໍ່ກິນອາຫານເກົ່າອີກ. ກິນບໍ່ໝົດກໍຢ່າ ມື້ໜ້າມັນບໍ່ກິນອີກ ເທື່ອໜ້າກໍບໍ່ກິນອີກ ກິນເທື່ອດຽວລະແລ້ວ ແລ້ວກໍບໍ່ກິນຊ້ຳກັນອີກ. ຄວາມສະໜຸກຂອງເຂົານັ້ນ ໃຫ້ຄິດເອົາ. ຖາມແດ່ລຸງ ຖາມອີ່ຫຍັງ? ໄປທ່ານເສລີປະຊາ. ດັ່ງນັ້ນພີ່ນ້ອງ ຂ້າພະເຈົ້າມີພັນທະທີ່ຈະຊ່ອຍຄົນລາວເທົ່ານັ້ນ. ຂ້າພະເຈົ້າຕິດໜີ້ບຸນຄຸນແຜ່ນດິນ ຈັ່ງອົດທົນໄດ້ພີ່ນ້ອງ. ທີ່ຈິງແລ້ວ ຂ້າພະເຈົ້າຢາກເບຣກແລ້ວເດ້ ເພາະວ່າບຳນານມາແຕ່ອາຍຸ 55 ເສຍສະຫຼະມາດົນແລ້ວ ເກືອບ 20 ປີແລ້ວທີ່ຂ້າພະເຈົ້າທຸ່ມໃສ່ນີ້ນະ. ແມ່ນແລ້ວ ຮຽນຈົບ ມ.7 ຍັງອ່ານຝຣັ່ງບໍ່ເປັນ ກໍຄິດເອົາ ຄວາມຮູ້ດີຫຼາຍແລ້ວຄູ່ມື້ນີ້ນະ. ແຕ່ຂ້າພະເຈົ້າຈົບ ປ.6 ເປັນແລ້ວ ແຈກແວກ 8,000 ແວກ ເກືອບໄດ້ທຸກແວກພີ່ນ້ອງ. ກັບປາກໂລດພີ່ນ້ອງ Je suis tu es il est nous sommes vous êtes ils sont ໂລດ ຄາວນັ້ນກໍໄດ້ ໄດ້ເບິດກັບປາກເລີຍພີ່ນ້ອງ. ເສັງອອກຈາກບ້ານ ປ.6 ໄດ້ທີ 1 ພີ່ນ້ອງ. ຄວາມຕັ້ງໃຈ ຄວາມພະຍາຍາມ ຄວາມເອົາໃຈໃສ່. ຂ້າພະເຈົ້າບໍ່ໄດ້ໄປຫຼິ້ນໄປກິນເດ້ພີ່ນ້ອງ. ເລີກຮຽນມາຫາກິນຫາຢາກແລ້ວກໍອ່ານໜັງສື. ຂະໜາດປຶ້ມຊິອ່ານກໍຍັງບໍ່ມີຄາວນັ້ນນະ. ໄດ້ປຶ້ມ 8,000 ແວກ ກັບໄດ້ປຶ້ມດິກຊະແນຫົວໜຶ່ງ ເປັນລາງວັນທີ 1 ທີ່ຮຽນ ທີ່ເສັງໄດ້ນະ ທີ່ພວກນັກສຶກສາເມືອງຝຣັ່ງເອົາມາໃຫ້ນະ. ໂອ້ ດີໃຈຫຼາຍແລ້ວ. ມັນບໍ່ໄດ້ມີຄອມພິວເຕີ ບໍ່ໄດ້ມີອິນເຕີເນັດຄືຄູ່ມື້ນີ້. ຄັນມີຄືຄູ່ມື້ນີ້ ຂ້າພະເຈົ້າແຮ່ງຊິເກັ່ງ. ແຕ່ຄາວນັ້ນບໍ່ມີໃດ໋. ມັກສົມບູນ ໂອ້ ບໍ່ໄດ້ຮູ້ຈັກປານໃດໝໍນີ້ນະ ແຕ່ວ່າເຄີຍໄດ້ຍິນຢູ່. ຢູ່ຝຣັ່ງຫຼືຢູ່ໃສດຽວນີ້ນະ? ກັບພວກນີ້ກໍແລ່ນນຳເຂົາເບິດແຫຼະຄາວນັ້ນນະ. ສະໄໝບັກເວດ ບັກອັນນັ້ນພຸ້ນແຫຼະ ແລ່ນນຳເຂົານະ. ສະຫາຍຂ້ອຍມີຫຼາຍຄົນ ສ່ຽວຂ້ອຍນະ ເປັນນຳເຂົານະ. ບໍ່ແມ່ນຫຍັງ ພວກນີ້ລະຫວັງຢາກເປັນໃຫຍ່ ແລ່ນນຳເຂົາ. ພວກໄປຮຽນຢູ່ເຢຍລະມັນ ຮຽນຫຍັງຈົບແລ້ວກໍບໍ່ກັບລາວກໍມີເດ້ ບໍ່ກັບເດ້. ນ້ອງຂອງແສນຄຳ ວົງວໍລະລາດ ເວດຄຳ ວົງວໍລະລາດ ບໍ່ກັບ ໝູ່ຂ້າພະເຈົ້ານີ້ນະ ຢູ່ເຢຍລະມັນຫັ້ນເດ້ ດຽວນີ້ນະ ບໍ່ກັບ ເສຍຫົວເລີຍດຽວນີ້ນະ. ຕັ້ງແຕ່ກີ້ປະໂຕ ເອົາການເມືອງ 18 ຂໍ້ມາໂຄສະນາຊວນເຊື່ອໃຫ້ຂ້າພະເຈົ້ານະ. ຕອນນັ້ນມີກີ່ຄົນທີ່ລຸງຈິງໃຈທີ່ສຸດຂອງລຸງ? ບອກລາວແດ່. ໂອ້ ບໍ່ ເລື່ອງສ່ວນຕົວລຸງຈະບໍ່ເວົ້າເດີ. ມັນຫາສຽງໃນສະຫວັນນະເຂດ. ພວກຢູ່ນຳເຂົາກໍເປັນເຂົາຫັ້ນແຫຼ້ວ ຢູ່ໃນລະບອບນີ້ກໍເປັນເຂົາຫັ້ນແຫຼະເນາະ. ເລື່ອງສ່ວນຕົວລຸງຈະບໍ່ເວົ້າກັບເຂົາເດີ. ເວົ້າເລິກ ເວົ້າເຖິງຄົນມີຄວາມຮູ້ ແຕ່ຕົວບໍ່ຮອດ ເອົາຕົວບໍ່ລອດກໍມີ ມີຫຼາຍແບບ. ເອີ ແມ່ນ ແມ່ນ ອັນນີ້ແມ່ນເດີ. ແຕ່ວ່າລຸງນີ້ເຈັບຈົນວ່າ ມັນເຈັບຈົນວ່າ ຄືເລົ່າສູ່ພວກຫຼານຟັງນັ້ນແຫຼະເດີ. ແຕ່ວ່າເວົ້າເລື່ອງສ່ວນຕົວ ເວົ້າຫຼາຍເທື່ອແລ້ວ ຈະບໍ່ຢາກເວົ້າອີກເນາະ. ຜູ້ໃດເປັນລຸງຊິເຂົ້າໃຈວ່າກ່ອນຈະໜີຈາກປະເທດນີ້ ມັນເຈັບຂະໜາດໃດ. ລະບອບອັນນີ້ມາ ມັນໃຫ້ເງິນເດືອນ 100 ກີບຫັ້ນນະ ຈາກເງິນເດືອນ 20,000 ກີບ ມາໄດ້ 100 ກີບຫັ້ນນະ. ເງິນເດືອນເມຍຂ້າພະເຈົ້າ 11,000 ກີບ ຂ້າພະເຈົ້າໄດ້ 20,000 ກີບຫັ້ນນະ. ຝຣັ່ງໃຫ້ເດືອນໜຶ່ງ 20,000 ກີບ ເມຍໄດ້ 11,000 ກີບ ກໍຢູ່ໄດ້ເດ້ຄາວນັ້ນເດ້. ບາດມັນມາໃຫ້ 100 ກີບນີ້ຕິ ມັນຊິຢູ່ໄດ້ບໍ່ລະ? ບໍ່ມີເງິນເດືອນພວກປະຕິວັດນີ້ນະ. ທຸກມື້ນີ້ກໍເກືອບວ່າບໍ່ມີເງິນເດືອນແລ້ວ ບໍ່ພໍກິນ. ເງິນເດືອນນຳລ້ານກີບ 800,000 ກີບ ໝູ່ຂ້າພະເຈົ້າຢູ່ກະຊວງໄດ້ 800,000 ກີບຕອນໜຶ່ງຫັ້ນນະ. ດຽວນີ້ກໍຊິໄດ້ປະມານ 2 ລ້ານນີ້ແຫຼະ 3 ລ້ານໄປ. ເຮັດຢູ່ກະຊວງໄດ້ 3 ລ້ານກີບນະ. ມັນຊິເຮັດຈັ່ງໃດ? ມັນຊິກຸ້ມ? ມັນກໍເວົ້າຕາມຄວາມຈິງຫັ້ນແຫຼະພີ່ນ້ອງນະ. ຫຼັງນັ້ນຄອມມິວນິດໃນອີຣານປະສົມສາສະໜາ ກໍໃກ້ຈະຈົບໄປແລ້ວ. ພວກຜະເດັດການໃນຕາເວັນອອກກາງ, ຊີເຣຍກໍໝັບໄປແລ້ວ, ລີເບຍກໍໝັບໄປແລ້ວ, ອີຣັກກໍເສັດໄປແລ້ວ, ບໍ່ມີແລ້ວ ຜະເດັດການແຖວນັ້ນໃກ້ຊິໝົດແລ້ວ. ເຫຼືອແຕ່ບັກໂຄມາເນອີ, ອາຍາໂຕລາໂຄມາເນອີນີ້ແຫຼະ ໃກ້ຈະຈົບແລ້ວ. ມາຕອນນີ້ພີ່ນ້ອງ ເຮັດຫຍັງ? ໃນຕາເວັນອອກກາງກໍຈົບໄປແລ້ວ, ໃນອາເມລິກາໃຕ້ກໍຈົບໄປແລ້ວ, ໃນເອີຣົບເບິດແລ້ວຄອມມິວນິດ. ຍັງໃສບາດນີ້? ຍັງໃນເອເຊຍ. ເອເຊຍນີ້ອາເມລິກາກັບຍີ່ປຸ່ນ ຈັບມືກັນ ອາເມລິກາຍີ່ປຸ່ນ ເຊັນກັນລຽບຮ້ອຍ. ແມ່ນຫຍັງກໍ ນາຍົກຍີ່ປຸ່ນ ອາກາຊິບໍ ຕາກາຊິບໍ ຊື່ຍາກກະແທ້ເນາະ. ດັ່ງນັ້ນໃນຕາເວັນອອກກາງໃກ້ຈະຈົບແລ້ວ. ຫຼັງຈາກຕາເວັນອອກກາງຈົບ ໝາຍຄວາມວ່າຄິວບາກໍຈົບໄປແລ້ວ. ໃນເອເຊຍພີ່ນ້ອງ ເອເຊຍນີ້ຈະຈົບໃນອີກບໍ່ນານ ເພາະວ່າຍີ່ປຸ່ນກັບອາເມລິການີ້ແພັກກັນແລ້ວ ຈັບແພັກກັນແລ້ວ. ເລີ່ມຕົ້ນຈາກ 35,000 ລ້ານ ລົງທຶນໃນເຟສທຳອິດ ງົບປະມານຈະລວມມືກັນ 500 ກວ່າລ້ານ 500 ກວ່າພັນລ້ານເດ້ພີ່ນ້ອງ ບໍ່ແມ່ນ 500 ກວ່າລ້ານເດ້ 500 ກວ່າພັນລ້ານ 35,000 ລ້ານລົງທຶນເບື້ອງຕົ້ນ. ເຫັນບໍ່ລະ? ຍີ່ປຸ່ນກັບອາເມລິກາລວມມືກັນ ຈັບມືກັນຢ່າງແໜ້ນແຟ້ນ. ປະເທດຈີນຮ້ອງໂອ້ຍໂລດ. ເປັນຫຍັງຈັ່ງຮ້ອງໂອ້ຍ? ເພາະວ່າໃນເອເຊຍຕ້ອງແມ່ນຍີ່ປຸ່ນ. ນອກຈາກນັ້ນແລ້ວ ອາເມລິກາກັບຍີ່ປຸ່ນແພັກຟີລິບປິນເຂົ້າມາ, ແພັກເກົາຫຼີໃຕ້ເຂົ້າມາ, ແພັກໄຕ້ຫວັນເຂົ້າຫາກັນ. ຈີນເດັ່ນຕົງດົງດົງດຽວນີ້ນະ ຄຽດແຄ້ນໜັກ. ນາຍົກຍີ່ປຸ່ນກວາດລຽບ 350 ສຽງມັ້ງ. ນີ້ ດັ່ງນັ້ນໃນເອເຊຍນີ້ ແມ່ນຍີ່ປຸ່ນຈະເປັນເສືອໃຫຍ່ໃນເອເຊຍ. ຍີ່ປຸ່ນຈະຄອບຄອງໃນເອເຊຍພີ່ນ້ອງ. ອາເມລິກາແບັກຍີ່ປຸ່ນ ຈາກສັດຕູເກົ່າ ກາຍເປັນພັນທະມິດທີ່ແຂງແຮງທີ່ສຸດ.